ພາມາສວນອີກແລ້ວເດີພີ່ນ້ອງເນາະ. ຜູ້ເບິ່ງຜູ້ຊົມກໍຄືຊິລຳຄານສາວາແລ້ວເນາະຕອນນີ້ເນາະ ເພາະວ່າອັນສາວາກໍຖ່າຍແບບຄລິບລວມໆໄປຫັ້ນນະພີ່ນ້ອງ. ມື້ນີ້ແມ່ນພາພີ່ນ້ອງເຂົ້າສວນສາລີເດີເນາະ ສາລີເຮົາກໍໃຫຍ່ແລ້ວພີ່ນ້ອງ ໃກ້ຊິໄດ້ກິນໝາກແລ້ວເນາະ. ບັນຍາກາດຍາມເຊົ້າ ອັນນີ້ເພິ່ນເຮົາວ່າຊັ້ນ ອັນນີ້ເຮົາກໍຊິໄດ້ປູກທັງໝາກສາລີ ແລ້ວກໍປະສົມປະສານກັບຜັກກາດຫຶນນຳພີ່ນ້ອງ ມີດອກໝອກດອກກໍກິນບໍ່ທັນເນາະ ອອກດອກແລ້ວເນາະ ເຮົາກໍວ່າຊິເຮັດນຳຜັກກໍບໍ່ທັນໄດ້ເຮັດຊ້ຳພີ່ນ້ອງ. ບໍ່ຮູ້ວ່າຊິອັນນັ້ນໄດ້ເຮັດຢູ່ບໍ່ ຢ້ານໄດ້ເປັນໄນຫຼາຍກວ່າ ແລ້ວໄດ້ເກັບເອົາແນວພັນໄວ້ແລ້ວເນາະ. ອັນນີ້ແມ່ນເປັນຄ້າງໝາກຖົ່ວ ແລ້ວກໍຊິມີໝາກອຶພີ່ນ້ອງ. ອັນນີ້ກໍຊິເປັນໝາກສາລີເປັນຕົ້ນເນາະ ທີ່ວ່າເຮົາປູກກໍລຳໃຫຍ່ພໍສົມຄວນເດີພີ່ນ້ອງ. ຖ້າລຸ້ນເບິ່ງໝາກມັນເນາະພີ່ນ້ອງເນາະ ເບິ່ງໝາກຂອງມັນເນາະ ຈະເປັນພັນສາລີເຫຼືອງເດີນີ້ເດີ ບໍ່ຮູ້ວ່າມັນຊິເປັນຈັ່ງໃດເນາະພີ່ນ້ອງ. ຖ້າລຸ້ນນຳກັນເດີ.